ລົມພໍດີເລີຍເນາະ. ອໍ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ຮັບເດ້. ຫຶ ປາລົງ ເດີ ຈັບຕົວນີ້ຢ່າມັນລົງ. ເອົາ ຈັບຫົວມັນເດີ. ເອົາເດີ ເອົາໄດ້. ໂອ້ ດຽວໆ. ເອົາ ຍາວໂພດບໍ່? ໜັກເດ້ພີ່ນ້ອງເອີຍ. ອຸ້ຍ ບໍ່ຍາວ ບໍ່ຍາວ ແດະລົງໄປ. ອອກຕອກຕະປູແລ້ວຂະຫຍັບຕີນຂຶ້ນ ຕົວນີ້. ຂະຫຍັບຕີນຂຶ້ນມາອີກ ຈັ່ງນັ້ນກໍສູງຂຶ້ນອີກ. ໂອ້ ໃຫ້ມັນສູງພໍດີເລີຍ ເຮົາມັກສູງ ເຮົາບໍ່ມັກຕ່ຳ. ເຊັດ ເຫັນບໍ່? ເອົ້າ ພີ່ນ້ອງເອີຍ ແຍ່ແລ້ວບາດນີ້ ເຮົາຕ້ອງຈ້າງເຂົາມາເອົາໄດ໋ ມາເອົາຂຶ້ນໄດ໋ນີ້. 40 ແມັດເດ້ຈານ ມັນບໍ່ໄດ້ທຳມະດາໃດ໋. ອັນນີ້ ໂອເຄເນາະພີ່ນ້ອງເນາະ ຊ່າງກໍມາເຮັດເປັນທີ່ຮຽບຮ້ອຍແລ້ວເນາະນີ້. ເອີ້ນເຂົາມາພີ້. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າ ສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ເອົ້າ ສະບາຍດີພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ກໍມາອັບເດດ ອັນເຮັດເຮືອນພີ່ນ້ອງເອີຍ ສາລາ ເຮັດສາລາເນາະ ສາລານ້ຳບາດານພີ່ນ້ອງເອີຍເນາະ. ຊ່າງເພິ່ນກໍລົງມືແລ້ວ ເຮັດແລ້ວເນາະ. ສະບາຍດີ ສະບາຍດີ ເອົາ ສະບາຍດີ ສະບາຍດີ ສະບາຍດີ. ໃຫ້ຊ່າງເພິ່ນແປງກ່ອນນີ້ເນາະ ແປງກອກນ້ຳບາດານໃໝ່ກ່ອນພີ່ນ້ອງເອີຍ. ເພິ່ນກຳລັງເລື່ອຍໄມ້ໃສ່ ມັນເປັນເລິກແຮງເນາະ ບິກເນາະ. ອໍ ພີ່ນ້ອງເອີຍ ເລິກແຮງອີ່ຫຼີ ເພາະວ່າຖືກຖົມມາ. ຂຸດລົງໄປ. ດຽວຊິໄປຊື້ທໍ່ມາກ່ອນພີ່ນ້ອງເອີຍ. ອັນນີ້ກໍຊ່າງເພິ່ນມາເຮັດ ລູກຊ່າງເພິ່ນ ບ່າວບິກ. ເລິກຂະໜາດເນາະໂຕນີ້. ພໍດີໃຫ້ຊ່າງເພິ່ນຕັດໄມ້ງາມໆໃສ່ເນາະຊ່າງ. ໂດຍ ໄດ້ໄມ້ງາມໆແຫຼະ. ໃສ່ ໂຕນີ້ກໍໃສ່ເປັນໜ້າມັນເດີ. ໜ້າໃດ? ອັນນີ້ນີ້ເດ້ ບ່ອນນັ້ນ ບ່ອນຄັນໂຍກມາ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ຄືວ່າບໍ່ທັນໄດ້ກິນ. ເບິ່ງຊ່າງເພິ່ນເຮັດກ່ອນພີ່ນ້ອງ. ດຽວຊິໄປຊື້ທໍ່ເດີ. ໂດຍ. ທໍ່ນ້ຳບາດານມາໃສ່ກ່ອນພີ່ນ້ອງເອີຍ ມາແປງ. ມີຫຍັງແດ່ເນາະ? ຂໍ້ຕໍ່ເນາະ ແມ່ນບໍ່? ຕໍ່ເດ້. ຊື້ຂໍ້ຕໍ່ນຳແມ່ນບໍ່? ບໍ່ແລ້ວ. ມີແຕ່ທໍ່ໃຫຍ່ອັນດຽວນັ້ນ. ໂອ້ ໂດຍ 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 ພີ່ນ້ອງເອີຍ. ແລ້ວກໍກາວແດ່ບໍ່? ກະ ພີ່ນ້ອງເອີຍ ເອົາທໍ່ໃຫຍ່ອັນດຽວເນາະ. ມາສວມຕໍ່ເລີຍແມ່ນບໍ່? ໂດຍ. ແມ່ນແຫຼະພີ່ນ້ອງເອີຍ. ສວມຕໍ່ແລ້ວເອົາກາວເດ້. ເອົາກາວນຳເນາະ. ກາວຕິດ. ຖ້າເຮົາບໍ່ໃສ່ກາວກໍບໍ່ເປັນຫຍັງ ມັນສວມລົງຊື່ໆເນາະ ບໍ່ໄດ້ໃຊ້ງານຫຍັງເນາະ. ໄດ້ບໍ່? ໄດ້ ໄດ້. ເຮົາສວມລົງ ມັນບໍ່ໄດ້ອັນນັ້ນເນາະ. ເອີ ມັນບໍ່ໄດ້ອັນນັ້ນເດ້ ແຄ່ສວມຊື່ໆເນາະ. ເອີ ບໍ່ເປັນຫຍັງ. ເອົາແຫຼະ ເຮົາຕ້ອງດຶງຂຶ້ນມາໃໝ່ບໍ່ ຫຼືໃດ? ເຮົາຊິເອົາລົງໄດ້ຈັ່ງໃດ? ບໍ່ໄດ້ດຶງແລ້ວ. ເອີ ເຮົາຖອດຕົວນີ້ອອກເນາະ ເຮົາກໍສວມເຂົ້າໄປເນາະ. ເຮົາຕັດຕົວນີ້ຖິ້ມເນາະ ແລ້ວຖອດຕົວນັ້ນອອກ ແລ້ວເຮົາສວມເຂົ້າໄປໄດ້ບໍ່? ເຈັບ. ເຮົາຊິເຮັດຈັ່ງໃດບັດນີ້ເນາະ? ລົມຢູ່ບໍ່? ນີ້ເຮົາຖອດຕົວນີ້ອອກນະ ແລ້ວເຮົາສວມເຂົ້າໄປເລີຍ. ນີ້ເຮົາຕັດຕົວນີ້ແລ້ວເຮົາກາວຕໍ່ເນາະ. ນີ້ ນີ້ ຕົວນີ້ມັນຊິລົມບໍ່? ນີ້ ຮະ? ນີ້ຮູຕົວນີ້ນີ້ ເຈົ້າຕ້ອງຕັດຕົວນີ້ ຕ້ອງຊື້ໃໝ່ໝົດ. ບໍ່ ນີ້ເຮົາຖອດຕົວນີ້ອອກຊື່ ຖອດຕົວນີ້ແລ້ວກໍສວມເລີຍ. ເອີ ເຮົາ ມັນຊິເຂົ້າບໍ່? ນີ້ຮູຕົວນີ້ ເບິ່ງ ນີ້ຮູບໍ່ໄດ້ໃຫຍ່ນີ້. ເອົາ ມາວາງແຜນກັນໃໝ່ອີກທີໜຶ່ງພີ່ນ້ອງເອີຍ. ເຈົ້າຕ້ອງຕັດ ຕ້ອງຕັດຕໍ່ໃໝ່ໝົດ ຊື້ໃໝ່ໝົດຕົວນີ້. ຄັນບໍ່ຊື້ແລ້ວກໍເອົາໄຜ່ ຊິເຮັດຈັ່ງໃດວະ? ວາງແຜນກ່ອນພີ່ນ້ອງເອີຍ ເພາະວ່າມັນຕ້ອງສວບຖອດ. ເຮົາດຶງຂຶ້ນມາໄດ້ບໍ່? ບໍ່ຫັກບໍ່? ບໍ່ໄດ້ເນາະ. ດຶງໃຫ້ຍາກແລ້ວ ມັນໜັກບໍ່? ລອງຍໍຂຶ້ນດູຫາ. ໂອ້ ວາງແຜນເຮັດນີ້ກໍຍາກເລີຍເນາະ. ໄດ້ເນາະ. ດຽວເຮົາໄປຊື້ທໍ່ມາເບິ່ງກ່ອນເນາະ. ເອົາ ຊື້ທໍ່ເບິ່ງ ຕົວນີ້ກໍຕ້ອງຕັດ. ຕັດອອກ. ໄປກັບເຮົາເນາະ. ເຈົ້າຈຳ ເຈົ້າຈົດ ເຈົ້າຈຳໄວ້ດູ ໄປກັບເຮົາ ຕົວໃດຄົນຊື້ແດ່. ເອົາ ພີ່ນ້ອງ ຈະໄປສັງ ມີແຕ່ຊື້ທໍ່ກັບກາວຫັ້ນພໍ. ຄັນເຮົາເອົາອອກບໍ່ໄດ້ ເຮົາຕ້ອງຕັດ ໂອ້ ຕັດຕໍ່ໃໝ່ ຕັດຕໍ່ໃໝ່ເນາະ. ຊື້ເອົາຕົວນີ້ໄປສວມເລີຍ ກໍຕໍ່ໄປສັກໄປສັງ. ເອີ ຕົວນີ້ກໍຖອດອອກ ຕົວນີ້ກໍ ເອີ ເຮົາຕັດນີ້ກໍໄດ້ເນາະ. ເອີ ຕັດນີ້ເນາະ ກໍຕັດຕົວນີ້. ເອີ ຊື້ກາວກໍຕິດເລີຍ. ເອົາຂໍ້ຕໍ່ຕົວນີ້ນຳເນາະ. ຂໍ້ຕໍ່ມັນມີຢູ່ແລ້ວ. ຂໍ້ຕໍ່ເບີຫຍັງນີ້? ເບີ 10 ບໍ່? ເບີ 40 ບໍ່? ເຂົາຮູ້ຈັກນະ ຂໍ້ຕໍ່ເຮົາສູບນ້ຳນະ. ເອີ ເບີ 40 ເນາະ. ອັນນີ້ເຂົາເອີ້ນອັນສາມແຍກເບີ 40 ເນາະ. ເອີ ສາມແຍກ ເຂົາຮູ້ຈັກໂລດວ່າສາມແຍກ. ສາມແຍກເບີ 40 ສູບນ້ຳຫັ້ນ. ເອີ ເຂົ້າໃຈ. ຫຼືວ່າເບີ 40 ເອົາອອກຕົວນີ້ກໍໄດ້ ຫາກມັນຍາກ ຢ້ານມັນບໍ່ອອກຕົວນີ້ນີ້. ເຂົາໃສ່ກາວນີ້ ເພື່ອເຈົ້າຈະຈູດຖິ້ມມັນ. ເຮົາຕ້ອງຕັດ ຕັດຕົວນີ້ກໍ ຕັດຕົວນີ້ກໍ ຕັດຕົວນີ້ກໍເຮົາບໍ່ຢາກອັນນັ້ນກໍເອົາອັນນັ້ນ ຫຼືວ່າເຈົ້າຊິຊື້ແຍກຕ່າງຫາກເລີຍ ມາສວມໃສ່ນີ້ກໍໄດ້ ຊິຍາກໄປຊະ. ເອີ ເອົາໃສ່ກໍໄດ້ ເພື່ອຄວາມສະບາຍເນາະ. ເອີ ອໍ ພີ່ນ້ອງເອີຍ ຄືວ່າມັນງ່າຍ ພີ່ນ້ອງເອີຍ ແປງນ້ຳປະປາ ບາດານ ນ້ຳບາດານ ພໍເຈາະແລ້ວກໍມີບັນຫາອີກ ພີ່ນ້ອງເອີຍ. ຕ້ອງ ໂອ້ຍ ຄັນວ່າເຈົ້າ ເຮົາ ຄັນເຈົ້າ ເຮົາຖົມທີ່ແລ້ວເນາະ. ເຮົາຕ້ອງຖົມ ເຮົາຢາກຖົມ ເຮົາຕ້ອງເສີມໃສ່ໂລດ ອັນນີ້ໃຫ້ມັນສູງໆນີ້ນະ. ງ່າຍ. ແມ່ນ. ອັນນີ້ເຮົາໄປໃສ່ໄວ້ແລ້ວ ເຈົ້າຊິເຮັດແນວໃດບາດນີ້? ເຈົ້າຕ້ອງຕັດແລ້ວນີ້ ຕັດແຕ່ຕໍ່ໃໝ່ ຊິຍາກໄປຊະ. ຕ້ອງຊື້ມາໃໝ່ອີກແລ້ວນີ້. ເອີ ຊື້ມາໃໝ່ໝົດເຄື່ອງມັນ ບານປາຍເລີຍພີ່ນ້ອງເອີຍ ບາດນີ້. ດຽວໄປຊື້ເບິ່ງກ່ອນເນາະ ມາເຮັດຕົວນີ້ກ່ອນເນາະ. ເອີ ເອົາ ພີ່ນ້ອງເອີຍ ເວລາຊິໄປຊື້ກ່ອນເນາະ ພີ່ນ້ອງເອີຍ. ນີ້ ຊ່າງເພິ່ນກໍຊິຂຸດແປງກ່ອນ. ແປງມາຊິ ຊ່າງນີ້ ນີ້ ຂຸດເຊິ່ງນີ້ແຫຼະນີ້. ເອີ ນັ້ນແຫຼະ ມັນຈັ່ງເຊິ່ງ. ເຮົາຕໍ່ແລ້ວເຮົາກໍຖົມດິນອອກມາເນາະ. ບໍ່ຍາກປານໃດດອກ. ບິດ ຕ່ຳແລ້ວ ຕ່ຳເນາະ. ເບິ່ງຂຶ້ນກ່ອນ. ຕ່ຳອີ່ຫຼີ. ເອົາເບື້ອງນີ້ຂຶ້ນຊະ. ເອີ ເບື້ອງນັ້ນພໍດີແຫຼະ ເອົາສ່ຳນັ້ນພຸ້ນນະ. ນີ້ ເບື້ອງຝັ່ງພີ້ຂຶ້ນມາ. ເບື້ອງນັ້ນພໍດີແຫຼະ. ດຽວເຮົາຂຸດຖົມເລີຍຈັກໜ້ອຍນີ້. ເອີ ບໍ່ເປັນຫຍັງ ເຮົາເຕັງໄວ້ກ່ອນ. ເອີ ເອົາເຕັງໄວ້ກ່ອນ ໃຫ້ມັນໂຍກ. ເອີ ອັນນີ້ຍົກໄປຊະ. ເຮີ້ຍ ອັນນັ້ນບິກ ທຳນີ້ເນາະ. ເອີ ໂອ້ຍ ພໍດີງາມສັກເອີຍ. ເອົາມາໃສ່. ເອີ ພໍດີວ່ານີ້. ພໍດີບໍ່? ເອີ ປະມານນີ້ແຫຼະ. ແບບນີ້ບໍ່? ເຊິ່ງແບບນີ້ບໍ່? ເອີ ແບບນີ້ ປັບໃຫ້ມັນເຊິ່ງກັນ ເອີ. ຫຼືວ່າເຮົາປິ່ນມາທາງເກົ່າກໍງາມຄືກັນເດ້ເນາະ. ຮະ? ເປັນໄປທາງມັນສູງ. ເອີ ມັນສູງອະ. ແລ້ວແຕ່ ປິ່ນ ລອງປິ່ນມາທາງເກົ່າດູບິກ. ປິ່ນປາກທໍ່ນີ້ນະ. ເອີ ເອີ ມັນຊິອອກງາມກວ່າ. ເອີ ງາມ ງາມ ງາມຢູ່ ບໍ່ເກະກະປານໃດເນາະ. ເອີ ເອີ ນີ້ ເອີ ຖົມເລີຍບາດນີ້ເນາະ. ເອົາສ່ຳນີ້ແຫຼະ. ເອົາ ໂຕນີ້ຍັງຕ່ຳຢູ່ໜ້ອຍໜຶ່ງເນາະ ຫຼືແນວໃດ? ເອົາ ພີ່ນ້ອງເອີຍ ເອີ ບໍ່ເຊິ່ງເສົາມັນ ນີ້ ໃສ່ມາພີ້ຈັກໜ້ອຍ ຂະຫຍັບມາ. ພໍດີໄດ້ສ້າງ ພໍດີແລ້ວ. ເຊິ່ງບໍ່? ເຊິ່ງແລ້ວໄດ໋. ນີ້ມາວັດເບິ່ງພີ້ກໍໄດ້. ເອີ ນີ້ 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 ເອີ ເອີ ນີ້ ນີ້ບໍ່? ເອີ ບໍ່ ມັນອຽງໄປໂພດເລີຍ. ເຈົ້າເບິ່ງຄັກເດີ. ເອີ ມັນອຽງ ມັນຍັງອຽງໄປ. ອຽງທາງໃດ? ນີ້. ເອີ ຈະລະກ່ອນ. ປັບ ເອີ ນີ້ປະມານນີ້ແຫຼະ. ເອີ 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 ສົງໄສ ຫຶ ດຽວ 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 ເບິ່ງ ໂອ້ຍ ດຽວ ດຽວ ໂຕ ໜັກແທ້ວະ. ບໍ່ເຊິ່ງອີ່ຫຼີ. ເຫັນບໍ່? ບໍ່ ທໍ່ນີ້ ນີ້ ທໍ່ມັນໄປທາງພີ້. ເອີ ທໍ່ມັນໄປທາງພີ້. ນີ້ ເອີ ມັນຕ້ອງລັດ ເສົາມາພີ້. ເອີ ເອົາ ຂຸດໄວ້ ຂຸດໄວ້ ຂຸດໄວ້. ຂ້ອຍວ່າແລ້ວ ຂ້ອຍເບິ່ງແລ້ວ ຂ້ອຍວ່າຢູ່ບໍ່. ເອີ ເຮົາກໍມອງ ເຮົາຄິດວ່າ ອັນໂຕເທິງຜູ້ໃດ. ໂອ້ຍ ເຂົາເບິ່ງໂຕລຸ່ມ. ໂອ້ ເອົາໃໝ່ ກັບຫົວ ພີ່ນ້ອງເອີຍ ກັບຫົວກັບຫາງລະບາດນີ້. ສູງບໍ່? ພໍດີ. ເອົາໂຕນີ້ມາບາດນີ້. ເອົາເຄິ່ງໆດອກ ເພື່ອໃຫ້ເຢັນພຸ້ນແຫຼະ. ເອີ ເຂົາຄິດວ່າ ເຂົາວ່າໄປທາງໜ້າຈັກໜ້ອຍ. ຄາແຕ່ມັນອ່ອນແດ່ໜ້ອຍໜຶ່ງເນາະ ມັນຖືກນ້ຳມັນອ່ອນເນາະ. ໂອ້ຍ ບໍ່ໄດ້ເລື່ອງແລ້ວ ບໍ່ໄດ້ເລື່ອງແລ້ວຫຼ້າເອີຍ ບໍ່ໄດ້ເລື່ອງແລ້ວ. ເອີ ເອີ ເປະ. ຕ່ຳບໍ່? ຕ່ຳ ພໍດີບໍ່? ພໍດີເນາະ. ເອີ ພໍດີ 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 ພໍດີງາມເນາະ. ພໍດີຫັ້ນນີ້. ເອີ ເອີ ພີ່ນ້ອງເອີຍ. ສູງ ຮະ? ສູງບໍ່? ພໍດີ. ສູງໝົດເລີຍ. ບໍ່ຕ້ອງສູງ ເບິ່ງ ພໍດີ ເພາະວ່າເຮົາຕ້ອງຖົມໜ້າດິນນີ້. ເອີ ມັນສູງ ບໍ່ໄດ້ສູງປານໃດ. ສູງບໍ່? ບໍ່ສູງ ບໍ່ສູງ ພໍດີງາມ. ພໍດີບໍ່? ຂອງເຮົາມັນວິດຖັງຕົວນັ້ນເດ້ ຖັງໃຫຍ່. ມັນເປະຕົງນີ້ເລີຍໄດ໋ນີ້. ເອີ ເອີ ເຮົາຊິຕັ້ງທຳ ຖັງໄດ້ບໍ່? ລອງເອົາຖັງມາວັດເບິ່ງດູຫາ ບິກ ເອົາຖັງມາລອງເບິ່ງດູ ຖັງ ບິກ. ມັນໄປທ່າເດີມຫັ້ນ. ເອີ ຕັ້ງ ໂອເຄເນາະ ໂອເຄ ໄດ້ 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 ເອົາແບບນີ້ແຫຼະ ເອົາແນວນີ້ເລີຍພີ່ນ້ອງເອີຍ ເອົາຕາມຈຸດນີ້ເລີຍ. ເອົາຕາມຈຸດນີ້ມາ. ໄດ້ເລື່ອງ ຖົມເລີຍ ຖົມເລີຍ. ອັນນັ້ນຖົມນະ. ສູງກໍສ່ຳນີ້ເນາະ. ຄວາມສູງໄດ້ທີ່ ແຕ່ວ່າເຮົາຕ້ອງກວດ ພໍເຮົາໃສ່ທໍ່ຕົວນີ້ເສັດ ເຮົາກໍເອົາດິນຕົວນີ້ລົງໄປໃຫ້ມັນພຽງກັນເລີຍບັດນີ້ເນາະ. ດຽວໄປຊື້ທໍ່ກ່ອນຈັກໜ້ອຍພີ່ນ້ອງເອີຍ. ກ່ອນຊິໄປກໍຍັງເບິ່ງເພິ່ນເຮັດອີກແປັບໜຶ່ງນະ. ເຮົາບໍ່ເຊື່ອດອກ ໜ້າຕາງາມປານເຈົ້າ ມັນຊິບໍ່ມີຜູ້ບ່າວ ເຮົາບໍ່ເຊື່ອດອກ. ແມ່ນ. ແມ່ນ ແມ່ນ. ໜ້າຕາງາມ ມາຫາງາມຍັງບໍ່ມີຜູ້ບ່າວ. ເອີ ໄດ້. ແມ່ນແຫຼະ ຄົນງາມມາຫາງາມ. ພິ່ນເຮັດຄັກອີ່ຫຼີພີ່ນ້ອງເອີຍ ບາດນີ້ ມີແຕ່ເຮົາຊິໄປຫາຊື້ແນວມາຕໍ່ເລີຍພີ່ນ້ອງເອີຍ ບາດນີ້ ຊື້ທໍ່ມາຕໍ່ເລີຍ ປ່ຽນເສົາໃໝ່. ເສົາເກົ່າມັນບໍ່ຄ່ອຍງາມເນາະ ມາສ້າງເນາະ. ໂດຍ. ເສົາອັນນີ້ຮະ ເສົານ້ຳບາດານ ອັນເສົາອັນໂຕໂຍກນ້ຳບາດານນີ້ພີ່ນ້ອງເອີຍ ບໍ່ງາມກໍເລີຍປ່ຽນໃຫ້ເນາະ. ວ່າໄດ້ຄັກບາດນີ້ເນາະ ເບິ່ງຄັກແຫຼະ ວ່າໄດ້ຄັກແລ້ວບາດນີ້ເນາະ. ເອີ ຄັກແລ້ວເບິ່ງ ຄັກ ຖາມໄດ້ແລ້ວ. ໄປສະບານຕາຍວັດປະ? ອ້າວ ພີ່ນ້ອງເອີຍເນາະ ໃນສ່ວນນີ້ແຫຼະ ເຫຼືອແຕ່ຂໍ້ຕໍ່ມັນເນາະ ຊ່າງເນາະ. ເອົ້າ ພີ່ນ້ອງເອີຍ ດຽວຊິໄດ້ໄປຊື້ຂໍ້ຕໍ່ມາເຮັດກັນເລີຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ກະເດີນທາງມາຊື້ທໍ່ ທໍ່ໃຫຍ່ນີ້ເນາະ ພີ່ນ້ອງເນາະ ທໍ່ຊິໄປເສີມນ້ຳບາດານ ພີ່ນ້ອງເອີຍ. ນີ້ເນາະ ຊິມາຖາມລາຄາເພິ່ນວ່າອັນເທົ່າໃດ ພີ່ນ້ອງເອີຍ ເພາະວ່າຊິໄປແຕ່ງນ້ຳບາດານເລີຍ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເຈົ້າຂອງເພິ່ນຢູ່ໃສເນາະ. ເອົາທໍ່ແດ່ ທໍ່ໃຫຍ່ນີ້ ອັນນີ້ບໍ່ ທໍ່ທີ່ວ່າຂໍ້ຕໍ່ນ້ຳບາດານຫະ? ທໍ່ 100 ເທົ່າໃດນະຫະ? 150,000. ອໍ ພີ່ນ້ອງເອີຍ ທໍ່ 150,000 ເອົາລົງມາອັນໜຶ່ງ ທໍ່ 100 ຂໍ້ຕໍ່ ມັນຄືຊິໃຊ້ບໍ່ຫຼາຍດອກພີ່ນ້ອງ. ບໍ່ມີອັນສັ້ນໆບໍ່? ຮະ? ບໍ່ມີເລີຍ ເພາະວ່າເຮົາຊິໄປຕໍ່ນ້ຳບາດານເດ້ ມັນຕໍ່ຂຶ້ນມາໜ້ອຍໜຶ່ງນະ. ອັນນີ້ເຮົາຊິບໍ່ໄດ້ຕັດຂາຍ ເຮົາຊິຂາຍເປັນທ່ອນ. ພີ່ນ້ອງເອີຍ ຈຳເປັນແຫຼະ. ເອົາຊັ້ນນະ ເອົາລົງມາໃຫ້ອັນໜຶ່ງກ່ອນ. ຂໍ້ຕໍ່ເບີ 40 ມີບໍ່? ອັນສາມແຍກອະ ສາມແຍກເບີ 40 ອະເດ້ ເພາະເຮົາຊິໄປເສີມອັນນ້ຳບາດານ. ມັນກະຊິລວມຢູ່ໃນອັນນັ້ນເລີຍເນາະ ພີ່ນ້ອງເນາະ ຄ່າໃຊ້ຈ່າຍໃນການອັນເຮັດອັນໂຄງຫຼັງຄາຂອງແມ່ຈັນ ພີ່ນ້ອງເອີຍເນາະ. ມັນກະ ເພາະວ່າເຮົາຈ່າຍຄ່າໄອ້ໄມ້ເພິ່ນໄປແລ້ວກະປະມານ 2.5 ລ້ານເນາະ ພີ່ນ້ອງເນາະ ລວມຊຸດເນາະ. ປາໂທ້ ບໍ່ຕັດຂາຍເລີຍພີ່ນ້ອງເອີຍ. ຕາຍ 150,000 ຄືວ່າແພງແທ້. ຢາກໃຊ້ກໍໃຊ້ປະມານນີ້ພີ່ນ້ອງເອີຍ ໃຊ້ນະ. ອໍ ເອົາພີ່ນ້ອງເອີຍ ເອົາຂໍ້ຕໍ່ອັນນັ້ນແດ່ ເບີ 40 ເດີ ສາມແຍກມັນ. ເອົາພີ່ນ້ອງເອີຍ ດຽວໃຫ້ເພິ່ນເບິ່ງໃຫ້ກ່ອນພີ່ນ້ອງ. ບໍ່ມີແມ່ນບໍ່? ໂອ້ ເບິດແລ້ວພີ່ນ້ອງ. ສົງໄສຊິໄດ້ໄປຖາມເບິ່ງຮ້ານໃໝ່ອີກເນາະ. ມີຈັກຮ້ານບໍ່ໃນບ້ານ? ຮ້ານຈີນເນາະ. ເອົາ ພີ່ນ້ອງເອີຍ ຊິໄດ້ໄປຊື້ຢູ່ຮ້ານຈີນເດີ ສາຍກ່ອນໃຫ້ເພິ່ນກ່ອນ. ຕົວນີ້ມັນເປັນທໍ່ກະເທີນ ມັນຊິບໍ່ຄ່ອຍໄດ້ຂາຍຢູ່ບ້ານນອກນະ. ອໍ 40 50 ລະຍາກລະ ຫາຍາກລະ. ຂໍ້ງໍເບີ 40 ສາມແຍກພີ່ນ້ອງເອີຍ. ເອົາ ຊິໄດ້ຈ່າຍກ່ອນພີ່ນ້ອງເອີຍ. ກະໃນສ່ວນຂອງເງິນແມ່ຈັນພີ່ນ້ອງເອີຍ ເຮັດໂຄງຫຼັງຄາເນາະ ພີ່ນ້ອງເອີຍ. ນີ້ ເຮົາກໍຈະໄດ້ຈ່າຍໃຫ້ເພິ່ນກ່ອນ 150,000 ນີ້ ພີ່ນ້ອງເອີຍ ແພງອີ່ຫຼີເນາະ. ຖ້າຄິດນີ້ມັນຊິແພງຫຼາຍ. ຈັບເອົາເອງ ນັບເອງນະ. ເອີ ນັບເອົາຫຼາຍໆເດີ. ເອົາ ພີ່ນ້ອງເອີຍ 150,000 ໂດຍ ຂອບໃຈເດີ. ເອົາ ໄປເອົາໄວ້ບິກ ໄປເຮັດຢູ່ໃສ? ໄອ້ຢູ່ເຮືອນອັນນີ້ນະ ເຮືອນອາເບີຍ ຍັງບໍ່ແລ້ວຢູ່. ເອົາໄປເລີຍພີ່ນ້ອງ. ພີ່ນ້ອງ ຊິລອງຖາມເພິ່ນເບິ່ງ ບໍ່ວ່າເພິ່ນຊິມີຫຼືບໍ່ເນາະ. ມີຂໍ້ຕໍ່ເນາະ ຂໍ້ງໍບໍ່? ຂໍ້ງໍນ້ຳບາດານ ສາມແຍກອັນເບີ 40 ອະ. ຫຶ? ບໍ່ມີ ຂໍ້ຕໍ່ 40 ບໍ່ມີ. ບໍ່ມີເນາະ. ບໍ່ມີ ບໍ່ມີ 35 ກໍມີ. ອໍ 35 ມີ. ເອີ. ແຕ່ບໍ່ມີເບີ 40. ກໍຊິໂທ ຊື້ໂຕໃດ? ຫຶ? ໂທຫານາງ ຊື້ໂຕໃດ ກໍຊື້ໃສ່ ຊື້ຫາໂຕນີ້ນະ. ເຈົ້າຈະມີຂາຍບໍ່ທໍ່ຫັ້ນນະ? ໂຕໃດ? ເສຍ 30. ອັນນີ້ມັນທໍ່ 100 ທໍ່ 100. ເສຍ 30. ແສນ 30 ຂອງເຈົ້າ. ເຈົ້າເລີຍ. ແພງໄດ໋ເຂົາຊື້. ຮະ? ເພິ່ນຂາຍ 150,000. ແທ້ເຈົ້າ. ແສນສາມ. ແສນສາມ. ແສນ 30. ເອົ້າ ບໍ່ຮູ້ເນາະ ບໍ່ຮູ້ ຊັ້ນລະກໍຊິມາຊື້ນຳເຈົ້າແຫຼະ. ແຕ່ບໍ່ມີບໍ່? ບໍ່ມີເລີຍເນາະ. ບໍ່ມີ ເສຍ 40 ບໍ່ມີ 35 ກໍມີ. ເອົ້າ ພີ່ນ້ອງເອີຍ ບໍ່ມີ ເພິ່ນວ່າ ຊິເຮັດໄດ້ຕໍ່ບາດນີ້. ດຽວຊິໄປວາງແຜນເຮັດເບິ່ງພີ່ນ້ອງເອີຍ ວ່າຊິໄດ້ຫຼືບໍ່ໄດ້. ເອົາ ໄປຕິດຕາມກັນຕໍ່ໄປພີ່ນ້ອງ. ອ້າວ ພີ່ນ້ອງເອີຍ ຊ່າງເພິ່ນ ໂອ້ ໂງ່ມາທາງນີ້ກໍເຮັດເປັນທີ່ຮຽບຮ້ອຍເນາະ ເຫຼືອແຕ່ຂໍ້ຕໍ່ເນາະ. ເຮົາຊິຕໍ່ໄດ້ຈັ່ງໃດຊ່າງ? ຫາວິທີເບິ່ງດູ. ທໍ່ກໍຊື້ມາແລ້ວ. ຊິປະມານນີ້ແຫຼະເນາະ ໂຄງຫຼັງຄາເນາະ. ເອົາສ່ຳນີ້ແຫຼະຊ່າງ ຄັກແລ້ວ. ໂອ້ ໃສ່ອັນໃໝ່ງາມເລີຍບັດນີ້ເນາະ. ເນາະ ພີ່ນ້ອງເນາະ ເພິ່ນກະເຮັດອັນໂຄງນ້ຳບາດານແຫຼະພີ່ນ້ອງເອີຍ ແຕ່ວ່າມັນຫາຊື້ຂໍ້ງໍນີ້ຍາກ. ນີ້ພີ່ນ້ອງເອີຍ ຊື້ຂໍ້ຕໍ່ມັນຍາກ ມັນບໍ່ມີແຖວເຂດນີ້. ເຮົາສົງໄສຊິລອງໄປຖາມເບິ່ງນຳເຈົ້າຂອງນ້ຳ ອັນນັ້ນ ເຈົ້າຂອງລົດເຈາະນ້ຳບາດານເບິ່ງ ວ່າມັນຊິມີບໍ່ ທາງດຽວພີ່ນ້ອງເອີຍ. ເຮົາຕ້ອງຕັດເອົາຂໍ້ຕໍ່ມັນກໍໄດ້ພີ່ນ້ອງເອີຍ ຕໍ່ຂຶ້ນຕໍ່ລົງນະ. ຕົວນັ້ນກໍຕັດມາໃໝ່ເນາະ ສາມແຍກຕັດໃໝ່. ຊ່າງມັນກໍລົງມືເຮັດແລ້ວພີ່ນ້ອງ. ແຕ່ທາງວ່າຫຼ້າກໍຊິໄປຊື້ຂໍ້ງໍຕໍ່ນີ້ດີກວ່າພີ່ນ້ອງເອີຍ ມາຕໍ່ຕົວນີ້ ເພາະເຮົາຊື້ອັນນີ້ມາເລີຍ. ເປັນໄດຊ່າງ ເຮົາຕັດມັນມາຕໍ່ດີກວ່າເນາະ ແຕ່ມັນບໍ່ມີຂໍ້ຕໍ່ນີ້ ຍາກຕົວດຽວນີ້ເນາະຊ່າງ. ນີ້ ຂໍ້ຕໍ່ນີ້ບໍ່ມີເລີຍ. ດຽວເຮົາໄປເບິ່ງນຳມັນ ລົດເຈາະບາດານເຈົ້າມີເນາະ. ຢູ່ອັນນັ້ນຈີນບໍ່ມີບໍ່? ເຮີ້ຍ ມັນໜ້າຈະຫຼົມນັ້ນນີ້ເນາະ. ເຮົາຖອດຕົວນີ້ອອກດູ ຖອດດູ. ນີ້ ນີ້ນັ້ນ ເອີ ນີ້ ເຈົ້າຈັບດູຊ່າງ ຂ້ອຍຊິຖອດຕົວນີ້ອອກຊື່. ໜ້າຈະຫຼົມພີ່ນ້ອງເອີຍ. ເອົ້າ ນີ້ ໜ້າຈະຫຼົມເນາະ. ເຮົາສອດລົງໄປເລີຍ ເຮົາມີແຕ່ຕັດຕົວດຽວນີ້ເນາະ. ຫຼົມ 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 ຫຼົມຢູ່ນີ້ ນີ້ເນາະ. ໜ້າຈະຫຼົມເວີຍ. ວັດມັນດູຫາຊ່າງເບິ່ງ ເອົາ ລັບແມັດມັນດູ. ຫຼົມພີ່ນ້ອງເອີຍ. ເອົ້າ ບໍ່ຕ້ອງຕັດມັນນະ ຮູ້ແຫຼະ. ນີ້ວັດໃສ່ປາກ ຫຼົມເນາະ ຫຼົມເນາະ. 11. ຫຼົມ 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 ຫຼົມກໍໄດ້ ຫຼົມ ຫຼົມ. ອ່ະ ເປັນຄວາມແຫຼະ ຫຼົມພີ່ນ້ອງເອີຍເນາະ. ໂອ້ ເປັນຕາຫາຕັດຕົວນີ້ເລີຍ ມັນກໍບໍ່ຍາກ. ເລື່ອຍເລີຍ ເລື່ອຍຖິ້ມເລີຍ ບໍ່ໄດ້ ຈະຕໍ່ທີຫຼັງ. ເລື່ອຍໂລດ ເລື່ອຍຄັນໂຍກອອກ ແລ້ວຖອດຕົວນີ້ອອກ ສົມລົງໄປເລີຍ ຕົວນີ້ຖົມເລີຍ. ຊິໃຫ້ອາເວີຍມາເຮັດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ເອົາຂຶ້ນຈາກດິນນີ້ມາ. ໂອ້ຍ ຫຼົມຢູ່ພີ່ນ້ອງເອີຍ ແລກໆຄິດວ່າມັນບໍ່ຫຼົມ. ນີ້ຈັບໃຫ້ ຖອດ ຫຼົມ. ນີ້ຕັດນີ້ເລີຍນີ້ຮະ ຕັດຖິ້ມເລີຍ ບັດນີ້ເຮົາກໍເອົາຊື້ຂໍ້ຕໍ່ມາໃສ່ໃໝ່ ຊື້ຂໍ້ອັນນີ້ແຍກມາໃສ່ໃໝ່ເນາະ. ນີ້ຕັດນີ້ ຕັດນີ້ ນີ້ ບໍ່ ນີ້ປະມານນີ້ ນີ້ ປະມານນີ້ແຫຼະນີ້ ເພາະເຮົາຊິຕໍ່ເອົາ ຊື້ຂໍ້ຕໍ່ມາຕໍ່ເອົາ. ແມ່ນເຫຼັກຕັດ ເລື່ອຍຕັດ ເລື່ອຍແຂ້ວໃຫຍ່. ໂອ້ຍເນາະ ພໍຕັດເສັດແລ້ວທີໜຶ່ງ ເຮົາຫັກກໍໄດ້ນະ ຕັດປາຍເອົາເບິດຂ້າງມັນ. ເສັດແລ້ວ. ເສັດແລ້ວ. ເອົາ ຫັກກໍໄດ້ບັດນີ້ລະ ຫັກໂລດ ຫັກເອົາ ເອົາແຕ່ຂັດເອົາດີໆ ເອົາລະບັດນີ້ ລອງວັດແຕ່ລຸ່ມຂຶ້ນມາດູບັດນີ້ ວັດແຕ່ລຸ່ມຂຶ້ນມາ ມາຈຸນີ້ໂລດນີ້. ແລ້ວກໍຕັດອອກ. ຢ່າເພິ່ງ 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 ເຈົ້າຊູ ໃຫ້ຊ່າງຂຸດອອກກ່ອນເນາະ. ຊິໄປແລ້ວ ຫຼາຍຂັ້ນຕອນເຮັດ ຊິໄດ້ເພີ່ມນ້ຳມັນລົດອີກ. ອັນນີ້ເທົ່າໃດ? ແນວ ຊ່າງກໍໄດ້ ຊ່າງກໍໄດ້ ຊິໄດ້ເພີ່ມນ້ຳມັນລົດແລ້ວ. ຊິໄດ້ເພີ່ມນ້ຳມັນລົດ ຢ່າໄປຂັດນ້ຳມັນລົດ. ແລ້ວຊິຕໍ່ຢູ່ເດ້ ເຮົາຊື້ແຕ່ແຄ່ອັນຂໍ້ຕໍ່ມັນຊື່ໆນະ. ໂອ້ຍ FC ຊິເພີ່ມນ້ຳມັນລົດອີກເດ້. ຊ່າງວ່າ FC ຊິໄດ້ເພີ່ມ ນ້ຳມັນລົດ ເພີ່ມນ້ຳມັນລົດໃຫ້ FC ເພິ່ນ. ເອົ້າ ຮອດພຸ້ນຈັ່ງວ່າກັນໃໝ່ເນາະ ພໍແລ້ວຄຸງຫຼັງຄາກ່ອນເດີຊ່າງເດີ. ຊິໃຫ້ຄ່ານີ້ດອກເດີ ນ້ຳມັນລົດເດ້ ຄ່ານ້ຳມັນລົດດອກ ບໍ່ແມ່ນງ່າຍເດ້ຊ່າງ. FC ເອີຍ ຖອດອອກບັດນີ້ ພໍແລ້ວ ພໍແລ້ວ. ເອົາໃຫ້ມັນກ້ຽງ ກ້ຽງກັນບໍ່? ໃຈເຢັນ ໆ ຢ່າໃຫ້ດິນຕົກໄປເດີຊ່າງເດີ ດຶງຂຶ້ນມາດີໆ. ຄັກແລ້ວ ຄັກແລ້ວ ງາມເລີຍບັດນີ້ພີ່ນ້ອງເອີຍ. ຊ່າງເພິ່ນເຮັດດີເດ້ພີ່ນ້ອງເອີຍ ຕ້ອງເພີ່ມແລ້ວບັດນີ້. ວັດຂຶ້ນມາເດີຊ່າງເດີ ວ່າຈັກແມັດ ເອົາມັນຈຸກັບໂຕນີ້ເລີຍເດີ ຈຸກັບຂໍ້ຄໍມັນເລີຍ. ທໍ່ເພິ່ນກໍບໍ່ຂາຍ ອັນແບບວ່າອັນນະ ຊ່າງ ເພິ່ນບໍ່ຂາຍ ເພິ່ນຕ້ອງ ບໍ່ຕັດບໍ່ ບໍ່ຕັດຂາຍ. ຈຳເປັນຕ້ອງຊື້ 150,000 ພີ່ນ້ອງເອີຍນີ້. ໂອ້ຍ ແພງອີ່ຫຼີ. ມາຖາມຮ້ານນີ້ພັດ ເທົ່າໃດ? 130,000 ວ່າ ມັນຄົນລະເລື່ອງກັນເລີຍ. ເອົາເລີຍ ຈັກແນວໃດ? ຜີບ້າເນາະ ຜີບ້າ ຜີບ້າຜູ້ຂາຍຫັ້ນແຫຼະ. ອ້າວ ພີ່ນ້ອງເອີຍ ຊ່າງເພິ່ນກໍເຮັດຄັກຢູ່ດອກບາດນີ້ເນາະ ເນາະຊ່າງເນາະ. ຈັດໄປ ເຈົ້າກໍວັດແຕ່ລຸ່ມພຸ້ນ ທາງນີ້ ວັດຂໍ້ງໍມັນນີ້ນະ ອັນນີ້ນີ້ ຂອນບົດສວມມັນນີ້ ວັດຂຶ້ນມາ ວັດຂຶ້ນມາໃຫ້ມັນຈຸເລີຍເດີ ປະມານນີ້. ຕັດເລີຍບາດ. 84 ເຊັນ. ອໍ 85 ເນາະ ເຜື່ອເນາະ ຫຼື 86 ເນາະ. ເອີ ໂອ້ ບໍ່ມີແນວຕັດນີ້ບໍ່ໄດ້ເດ້. ບໍ່ມີເລື່ອຍແລ້ວບໍ່? ເອີ ອັນນີ້ມັນໄດ້ຢູ່ ມັນເປັນໃຫຍ່ ເລື່ອຍໂລດ. ເອີ ໝາຍໄວ້ ເອົາເຫຼັກຕັດຢູ່ເຮືອນ. ເອີ ເອົາຈັກກະຍານມານີ້ ແປັບດຽວໄປໂລດ ບໍ່ໄດ້ແລ້ວ. ຕັດໃຫ້ກະກວັກ ເຄີຍໄດ້ຕະບົນຕອງກໍໄດ້ ຕອງຕອງ ມັນບໍ່ໄດ້ ບໍ່ເຂົ້າ ບໍ່ໄດ້ເນາະພີ່ນ້ອງ. ເອົາ ໂອເຄເນາະ ຄລິບນີ້ກະຊິໄດ້ຕໍ່ຄລິບຕໍ່ໜ້າເລີຍເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍ ດຽວເຮົາຊິຖ່າຍອີກ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍເນາະ. ມາເບິ່ງກັນຕໍ່ໄປເລີຍພີ່ນ້ອງ ວ່າເພິ່ນຊິເຮັດອອກມາເປັນແບບໃດເນາະພີ່ນ້ອງ. ມາລໍລຸ້ນລໍເຊຍກັນພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ ບາຍບາຍ. ເອົາ ໂອເຄເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເຮົາກໍຊິມາເບິ່ງເພິ່ນແປງນ້ຳ. ໂອ້ ຫຼົມພໍດີເລີຍເນາະ. ອໍ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ຮັບເດ້ ປາລົງ ເອີ ເດີ ເອີ ຈັບຕົວນີ້ຢ່າມັນລົງ. ເອົາ ຈັບຫົວມັນເດີ. ເອີ ເອົາເດີ ເອົາໄດ້. ໂອ້ ດຽວໆ. ເອີ ເອີ ເອົາ ຍາວໂພດບໍ່? ໜັກເດ້ພີ່ນ້ອງເອີຍ. ອຸ້ຍ ເອີ ບໍ່ຍາວ ບໍ່ຍາວ ແດະລົງໄປ. ເອີ ຕຸດລົງໄປອີກ ຂະຫຍັບລົງໄປ. ມັນຄາດິນ. ເອົາ ກະນີ້ກະແທກເອົາກະໄດ້. ໂອ້ ໄດ້ພີ່ນ້ອງເອີຍ ໄດ້ຈົບເຊື່ອເນາະ. ເລີ່ມເຖິງຂີດຈຳກັດຂອງມັນແລ້ວບໍ່? ຕອກລົງ ເອົາລະຕອກລົງກະໄດ້. ງໍ ເອົາລະແຕກລົງໄປ. ເອີ ເດ້ ມັນຍັງລົງຢູ່. ຕອກລົງ ຕອກລົງ ໄດ້ຢູ່ດອກ. ຕ້ອງແປງໃໝ່ໝົດເລີຍ. ເຮົາກະຂະຫຍັບຕົວນີ້ຂຶ້ນອີກໜ້ອຍໜຶ່ງກະໄດ້ເນາະ. ຕອກຕະປູແລ້ວຂະຫຍັບຕົວນີ້ຂຶ້ນ. ຕົວນີ້ ເອີ ຂະຫຍັບຕີນຂຶ້ນມາອີກ. ຈັ່ງນັ້ນກະສູງຂຶ້ນອີກ. ໂອ້ ໃຫ້ມັນສູງພໍດີເລີຍ. ເຮົາມັກສູງ ເຮົາບໍ່ມັກຕ່ຳ. ເຊັດ ເຫັນບໍ່? ເອົ້າ ພີ່ນ້ອງເອີຍ ແຍ່ແລ້ວບາດນີ້ ເຮົາຕ້ອງຈ້າງເຂົາມາເອົາໄດ໋ ມາເອົາຂຶ້ນໄດ໋ນີ້. 40 ແມັດໄດ໋ຈານ ມັນບໍ່ໄດ້ທຳມະດາໄດ໋. ອັນນີ້